ສະບາຍດີເນາະ ຕອນນີ້ກະຊິມາຖ່າຍວັດບ້ານໂພນມ່ວງເນາະ ໃຫ້ເບິ່ງເນາະ. ອັນນີ້ຄືປະຕູທາງເຂົ້າວັດບ້ານໂພນມ່ວງ ເມືອງຈຳພອນ ແຂວງສະຫວັນນະເຂດເນາະພີ່ນ້ອງ. ອະລັງການງານສ້າງ ປະຕູວັດໃຫຍ່ຄັກ ລວດລາຍ ສຸດຍອດນະ. ເອົາ ຕໍ່ມາກໍມາເບິ່ງຫໍແຈກເນາະພີ່ນ້ອງເນາະ. ອັນນີ້ຄືຫໍແຈກທີ່ເພິ່ນເຮັດໃໝ່ເນາະ. ອໍ ເດີພຸ້ນ ແຕ່ກ່ອນກໍເປັນອີກແບບໜຶ່ງ ແຕ່ວ່າເພິ່ນມາເຮັດໃໝ່ອີກແບບໜຶ່ງເນາະ. ອັນນີ້ກໍໜ້າຊິຍັງບໍ່ແລ້ວເນາະ. ບັນຍາກາດລອບໆວັດຍາມແລງ. ສ່ວນເທິງນີ້ກະໜ້າຊິຍັງບໍ່ລຽບຮ້ອຍປານໃດເນາະ, ກະໜ້າຍັງຊິແບບຕົກແຕ່ງຕື່ມອີກ. ນີ້ຄືບັນຍາກາດລອບໆວັດ. ໂອ້ ລວດລາຍເພິ່ນເຮັດງາມນະພີ່ນ້ອງ. ອັນນີ້ຄືຫໍແຈກວັດບ້ານໂພນມ່ວງເນາະ. ປະຕູທາງເຂົ້າວັດໂພນມ່ວງນີ້ກໍຊິມີຢູ່ປະມານສາມທາງເນາະພີ່ນ້ອງເນາະ. ອັນນີ້ທາງເທິງ ອັນນີ້ອັນໜຶ່ງເນາະ ແລ້ວກະທາງທິດຕາເວັນຕົກອັນໜຶ່ງເນາະພີ່ນ້ອງ ແລ້ວກະທາງໃຕ້ຝັ່ງນັ້ນອັນໜຶ່ງເນາະ. ນີ້ຄືບັນຍາກາດບໍລິເວນລອບໆວັດເນາະ. ນີ້ ອັນນີ້ກົກອັນນີ້ເດີ ອັນນີ້ກົກອີ່ຫຍັງເນາະ ກົກສຳພໍເນາະ. ຢູ່ບ້ານຂ້ອຍເອີ້ນວ່າກົກສຳພໍເນາະ ນີ້ນະ. ນີ້ເພິ່ນກໍຊິຕັດ ແຕ່ກີ້ມັນມີເປັນຊ້າງນະ ແຕ່ກີ້ເພິ່ນຕັດເປັນຊ້າງ ເປັນຮູບຊ້າງຮູບຫຍັງຫັ້ນນະ. ອັນທີ່ເພິ່ນຕັດເປັນຮູບຊົງຫຍັງນີ້ ເຂົາເອີ້ນວ່າຊົງເຫັດບໍ? ຄ້າຍໆຄືຊົງເຫັດເນາະ ເຫັດເຟືອງເຫັດຫຍັງຫັ້ນນະ ປະມານນີ້ນະ. ນີ້ມາຖ່າຍບັນຍາກາດ ອັນນີ້ຄືຫຼັງຫໍແຈກເນາະ. ຫຼັງຫໍແຈກ. ບັນຍາກາດບໍລິເວນລອບໆວັດໂພນມ່ວງເນາະພີ່ນ້ອງ ເບິ່ງນຳກັນ. ອັນນີ້ກໍສິນເພິ່ນເນາະ ຕະກີ້ລຶບໄປໝົດແລ້ວ ເພາະມັນຫຼາຍປີເນາະ ແຕ່ຜູ້ຂ້ານີ້ຍັງບໍ່ທັນເກີດພຸ້ນລະຫຼາຍ. ນີ້ຍັງຊິເຫັນຮູບຮອຍຢູ່ ເພິ່ນວາດໄວ້ສະໄໝຕະກີ້ເນາະ. ອັນນີ້ກໍເປັນປະຕູເກົ່າເດ້ນີ້ ປະຕູເກົ່າ ປະຕູເກົ່າເພິ່ນ ໜ້າຊິເປັນປະຕູໄມ້ທີ່ເພິ່ນແກະສະຫຼັກນະພີ່ນ້ອງ. ນີ້ ອໍ ພຸ້ນ ກັນງົວ ກັນງົວເຂົ້າ. ມາເບິ່ງຕໍ່ເນາະ. ອັນນີ້ກໍເປັນພະຍານາກນະພີ່ນ້ອງ ເປັນພະຍານາກ. ປະຕູທາງເຂົ້າເນາະ ແກະສະຫຼັກຄັກແທ້. ຟັງບໍລິເວນລອບໆວັດ. ອັນນີ້ເປັນກຸຕິເພິ່ນເນາະ ກຸຕິເພິ່ນກະ ທາງຫຼັງກະເປັນວ່າເປັນກຸຕິເກົ່າ ແຕ່ວ່າໂຕນີ້ເພິ່ນເຮັດເສີມຕໍ່ອອກມາເນາະ ເປັນກຸຕິປູນ ຕໍ່ອອກມາ. ບັນຍາກາດລອບໆວັດ. ມາເບິ່ງຫໍກອງເນາະພີ່ນ້ອງ ຫໍກອງ ປາດໂທ້ ເພິ່ນເຮັດອະລັງການເດ້ຫໍກອງນີ້. ຫໍກອງ. ອໍ ໂຕ ງາມແທ້ໆ ພີ່ນ້ອງ. ນີ້ພະຍານາກ ຈັກສຽນເນາະນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດສຽນ ເຈັດສຽນເນາະ ເຈັດສຽນ ຫຼື ເຈັດຫຍັງນີ້ເນາະ. ອໍ ໂຕ ໂອ້ ພະຍານາກສອງຝັ່ງ. ອັນນີ້ກໍຊິເປັນເຮືອນຄົວເນາະ ຫຼືອີ່ຫຍັງສັກຢ່າງ ອາດຊິເປັນຫ້ອງຄົວ ຫຼືອີ່ຫຍັງສັກຢ່າງນີ້ແຫຼະ. ຖ່າຍໄປປະມານນີ້ນະພີ່ນ້ອງ. ມື້ນີ້ ຕົວນັ້ນກໍໃຫຍ່ແລ້ວ ເຫັນບໍ່ ກົກໄມ້ຕົວນັ້ນ. ມາເບິ່ງ ຕົວນັ້ນເປັນຮົ່ມຢູ່ນະ ວັດບ້ານໂພນມ່ວງເຮົາເນາະ. ມື້ນີ້ອາຈານນ້ອຍພາທົວເບິ່ງວັດບ້ານເຮົາເນາະ ເປັນຈັ່ງໃດ. ນີ້ປະຕູທາງນີ້ກໍ ໂອ້ ເນາະ ມັນໃຫຍ່ ມັນເປັນຊັ້ນ ເປັນຊັ້ນເອົາໄດ໋. ອໍ ເປັນຮົ່ມເນາະ. ແມ່ນແຫຼະ ມື້ນີ້ເຮົາຕັດແບບ ກໍຕັດກິ່ງເອົາເນາະ ແບບເຮັດເປັນອັນນັ້ນ ມັນເປັນຈັ່ງຊີ້ເລີຍໄດ໋. ໂອ້ ເປັນບານໆເອົາເລີຍແມ່ນບໍ່? ແມ່ນແຫຼະ ເປັນຊັ້ນ ເປັນຊັ້ນໄປເລີຍນີ້. ໂອ້ ແຕ່ວ່າຂຶ້ນໄປມັນກໍຕາເອົາ ຕາເອົາເດ້ ຄືກັນນະ ແຜ່ເບ້ຍເອົາ. ມື້ນີ້ກໍເຮັດໂຕະໃຫ້ຄົນທີ່ມາທຳບຸນທຳຫຍັງນັ່ງເນາະ ພັກຜ່ອນເນາະ. ແມ່ນ ກໍຊິເປັນຮົ່ມເປັນຫຍັງ ມັນຕາກເອົາຄັກຢູ່ໃດ໋. ປູກຫາກໍປີດຽວໄດ້ນີ້. ໂດຍ ປະມານຈັກປີຈັ່ງຊິໃຫຍ່ແບບພໍດີແບບຄົນເຊົ່າຊົນໄດ້? ປະມານ 3-4 ປີພຸ້ນແຫຼະ. 3-4 ປີເນາະ. ນັ້ນແຫຼະ 4-5 ປີກໍໃຫຍ່ແລ້ວນະ. ກົກຫຍັງ ກົກໝາກຫຍັງກໍລືມແລ້ວຊື່ມັນອັນນີ້ ກົກໝາກຫຍັງກ່ອນທີ່ເຮົາເຄີຍກິນໝາກ ຮະ ຕິດຕໍ່ ເອີ ໝາກຕິດຕໍ່ ຍັງລືມຊື່. ໂອ້ ນີ້ກົກໝາກຕິດຕໍ່ເນາະ ໝາກມັນຊິເປັນຂໍ້ເປັນຂໍ້ ຄືໝາກຖົ່ວເນາະ ແຕ່ວ່າມັນຊິມີຢູ່ປະມານສາມສີ່ຂໍ້ເນາະ. ແມ່ນແຫຼະ ບາງບ້ານເອີ້ນກໍໝາກໂປ່ງກິ້ວ ໝາກໂປ່ງກິ້ວເນາະ. ບ້ານເຮົາເອີ້ນໝາກຕິດຕໍ່ ເອີ ໝາກຕິດຕໍ່ເນາະ. ໝາກມັນນີ້ເຮົາເຄີຍກິນແຕ່ຍັງນ້ອຍເນາະ ຫວານໆເນາະ. ຕອນໂພເດ້ ມັນຊິຫຼາຍເດ້. ໂຕ ໝາກນີ້ແລ້ວກໍມາປູກເນາະ ຢ່ານ້ອຍ ມັນເກີດເອງມັນ. ເອີ ມັນເກີດເອງມັນບໍ? ບໍ່ໄດ້ປູກດອກ ເກີດມາ ຖືວ່າມາປູກເນາະ. ຮັກສາໄວ້ ໂອ້ ຕິດຕໍ່ໄດ້ນີ້ນະ ບໍ່ຍາກ. ໂອ້ ບໍ່ແມ່ນຍາມມັນຕິ ຍາມນີ້. ຈະໜ້ອຍພຸ້ນແຫຼະ ມັກກິນຢູ່. ໂອ້ ວັດບ້ານເຮົາເນາະ ປະຕູວັດກໍ ໂອ້ ໃຫຍ່ ງາມ. ແຕ່ຖານເຮົາເດ້. ແມ່ນໆ ສີນີ້ງາມວ່າຊີ້ນະ. ດີແລ້ວ ຍ່າຈົ່ງໄວ້ຕົ້ນໜຶ່ງນະ ຕະກີ້ມີຫຼາຍຕົ້ນຢູ່ເນາະນີ້ເນາະ. ເອີ ອໍ ໂຕ ເພາະວ່າແລ້ວປັບແລ້ວເດ້ ປັບແລ້ວເດ້ ມີຫຼາຍໆຕົ້ນກໍງາມເລີຍ. ອໍ ໂຕ ເບິ່ງດູພີ່ນ້ອງ ງາມບໍ່ ບ້ານໂພນມ່ວງຍາມແລງເດີ ບັນຍາກາດຍາມແລງເນາະນີ້. ໃຜຢາກມາທ່ຽວກໍມາທ່ຽວໄດ້ເດີ ວັດບ້ານໂພນມ່ວງ ເມືອງຈຳພອນ ແຂວງສະຫວັນນະເຂດເນາະພີ່ນ້ອງ. ມື້ນີ້ມາຖ່າຍບັນຍາກາດຮອບໆວັດໃຫ້ເບິ່ງເນາະ. ອັນນີ້ກໍເປັນຊ້າງເນາະ ຊ້າງເກົ່າເນາະ. ອໍ ບໍ່ມີຄົນຕັດອີກບໍ່ດຽວນີ້? ຮະ? ບໍ່ມີຄົນຕັດອີກບໍ່? ຕັດແບບວ່າຕົກແຕ່ງໃຫ້ຄືນະ. ຕົກແຕ່ງຫຍັງ? ປົງ ປາມັນ ປາມັນປົງ. ອັນນີ້ກົກສຳພໍ້ເນາະນີ້ເນາະ. ຕົວນີ້ກົກສຳພໍ້ແມ່ນບໍ່ຍ່າ? ແມ່ນ ກົກສຳພໍ້. ສຳພໍ້ບ້ານເຮົາ ແຕ່ວ່າບ້ານອື່ນເຂົາເອີ້ນກົກຫຍັງ. ແມ່ນ. ອໍ ບັນຍາກາດຍາມແລງຄາລີຄັກອີ່ຫຼີພີ່ນ້ອງເອີຍ. ພຸ້ນ ພໍກະຫາກະປົງໃໝ່ໄດ້ງາມເລີຍ. ໂອ້ ບັນຍາກາດຍາມແລງເລີຍນີ້. ມັນໜ້າກະປົງບາງບໍ່ໄດ້ແມ່. ຝົນຕົກຮຳແລ້ວກະປົງແລ້ວເນາະ. ແມ່ນແລ້ວ. ເດີ່ນຫຍ້າກະງາມເລີຍ. ໂອ້ ເຮັດແບບເຮັດຖືກແລ້ວເນາະ ວ່າຊີ້ເນາະ. ເດີ່ນຫຍ້າ ຮ້ອນ ວ່າຢ່າງນັ້ນກໍຊິປູກຫຍ້າໄວ້. ແມ່ນ ຄັນເຮັດຄອນກຣີດແລ້ວ ໂອ້ ຢູ່ບໍ່ໄດ້ດອກ. ແມ່ນແລ້ວ ບາດນີ້ເດີ່ນ ເຮົາໄປເດີ່ນໄປຊີ້ ມັນກໍໂອເຄ ມັນຢູ່ກັນ. ແມ່ນ ຢູ່ຄັກ ແລ້ວກໍບໍ່ໄດ້ເປື້ອນຝຸ່ນ ບໍ່ໄດ້ເປື້ອນຫຍັງອີກ. ແມ່ນເນາະ. ຄວັນກໍບໍ່ໄດ້ຄວັນເດ້. ແມ່ນ ຍາມແຫ່ຫຍັງກໍ ໂອ້ຍ ພໍດີເລີຍເນາະ. ຄົນກໍບາງເທື່ອເຂົານັ່ງເລີຍກໍໄດ້. ເອີ ນັ່ງ ສ່ວນຫຼາຍເຂົາກໍນັ່ງເລີຍ. ຄັນແມ່ນວ່າມີລົດເກັບອັນຂີ້ຫຍົງຂີ້ເຫຍື້ອຊີ້ເນາະ ແບບວ່າຄືຊິຄັກນະ ໃຫ້ແບບວ່າເຮັດຄືຫຍ້າອັນສະໜາມຟຸດບອນນັ້ນນະ ສະໜາມເດີ່ນບານນັ້ນນະ. ໂອ້ຍ ມັນກໍ ເພາະວ່າມັນເສຍຕົວເອງເດີ ດິນເຮົາມັນຈະບວມ ດິນຈະບວມ. ຖ້າດິນບໍ່ບວມນີ້ໂອເຄຢູ່ໄດ໋. ອໍ ລວດລາຍວັດເບິ່ງດູ. ອັນນີ້ຄືອາຍາເຮັດລວດລາຍເອງບໍ່ນີ້? ອໍ ເບິ່ງດູ ສ້າງນຳເນາະ ອາຍາເຮັດນຳເນາະ. ອໍ ໂຕງາມເລີຍພີ່ນ້ອງ. ນີ້ຄືວັດບ້ານໂພນມ່ວງ ເມືອງຈຳພອນ ແຂວງສະຫວັນນະເຂດ. ອັນນີ້ຄືຕົ້ນໂພປະຈຳວັດ. ອັນນີ້ກະຕົ້ນໂພນີ້ກະຕັ້ງແຕ່ມີວັດພຸ້ນເນາະ ຕົ້ນໂພຕົວນີ້ເນາະ. ແມ່ນໄດ້ຢູ່ປະມານ 100. ໂອ້ 100 ປີເດ້ນີ້ເນາະ. ໄດ້ຄົບແນ່ 100. ແມ່ນ. ເຫັນວັດກໍເຫັນກົກໂພ ເຫັນກົກໂພກໍເຫັນວັດໂລດ. ແມ່ນ. ອໍ ແຕ່ບັນຍາກາດຍາມແລງສຸດຍອດເລີຍພີ່ນ້ອງເອີຍ. ມື້ນີ້ອາກາດຄືຝົນຊິຕົກເນາະມື້ນີ້ເນາະ. ບໍ່ເຫຼືອເນາະມື້ນີ້ເນາະຍ່າ. ແມ່ນຫັ້ນແຫຼະນີ້ ບໍ່ເຫຼືອເລີຍໝົດຊົງນີ້. ນີ້ແຫຼະວົງໝໍລຳເລື່ອງອອກງານຊ່ວງນີ້ເຈັ້ງນັ້ນແຫຼະ. ຄືບໍ່ລອງເອົາໝາກກົກພ້າວນ້ຳຫອມມາປູກເນາະຍ່າເນາະ. ບໍ່ ໂອ້ ເປັນເຄືອເລີຍນະ ເວລາມັນໃຫຍ່ເນາະ. ເປັນເຄືອຢູ່ແລ້ວເນາະ ເວລາມັນໝາກເນາະ. ຈະວ່າແຫຼະ ກົກພ້າວນ້ຳຫອມແຫຼະນີ້. ຫາກະປູກ ຫາກະປູກນີ້ໄດ້. ເພາະວ່າແຕ່ກີ້ມີສາຍໄຟແລ້ວປູກບໍ່ໄດ້. ແມ່ນໆ ນີ້ປູກ ຍ້າຍຫຼັກໄຟເອົາເລີຍເດ້. ໂອ້ ຍ້າຍເອົາເຖິງບໍ່ໄດ້ແລ້ວນີ້. ໂອ້ ຫາກະຊິເຫັນນີ້ໄດ໋. ແມ່ນນະ. ແມ່ນ. ໂອ້ ແຕ່ກີ້ຢູ່ໃນນີ້ເນາະ. ແມ່ນ. ໂອ້ ນີ້ໆ ແຕ່ກີ້ສາຍໄຟນະຜ່ານວັດເນາະ. ແມ່ນ. ນີ້ໆ ຍ້າຍ. ໂອ້ ຂໍເພິ່ນຍ້າຍບໍ່ ຫຼືວ່າເຮົາເສຍເງິນ? ເສຍເງິນນີ້ແຫຼະ. ໂອ້ ເທົ່າໃດນະ? 25 ລ້ານພຸ້ນ. ປາດໂທ້. ຫຼັກດຽວໄດ້ຍ້າຍອອກໄປ. ໄປຢູ່ຫັ້ນກໍຖືວ່າໂອເຄເນາະ. ລ້ານ ມັນເປັນໄຟຟ້າແຮງສູງເດ້. ແມ່ນຫັ້ນແຫຼະ ໄຟຟ້າແຮງສູງ. ມັນກີດ ເຮັດຫຍັງກໍບໍ່ໄດ້ ມັນກະເທີນ. ສົມມຸດວ່າ ແມ່ນ ກໍມີງານຫຍັງກໍເຮັດລຳບາກເນາະ. ແມ່ນ ລຳບາກ. ອັນນີ້ ໂອ້ຍ ກໍມັນບັງທິວທັດເຮົາເດ້. ປາດໂທ້ ເບິ່ງດູພີ່ນ້ອງ ວັດ ອໍ ຍາມແລງງາມຂະໜາດ ພີ່ນ້ອງເອີຍ. ຕອນນີ້ກໍຍ້າຍອອກໄປແລ້ວກໍໂອເຄແລ້ວ ບັດນີ້ກໍປູກໝາກໄມ້ໄດ້ບັດນີ້. ອໍ ໂທ້ ນີ້ຄືວັດປະພົນໝວກ ພີ່ນ້ອງເອີຍ. ເຂົ້າໄດ້ແລ້ວ ພີ່ນ້ອງ ເປັນຮົ່ມແລ້ວນັ້ນ. 4-5 ປີນີ້ກໍວ່າ ຕັ້ງແຕ່ອາຍາມາຢູ່ວັດນີ້ ວັດເພິ່ນເຮັດ ອໍ ໂທ້ ອະລັງການ. ວັດບ້ານເຮົາຖືວ່າ ຈັກຊິວ່າໃດ ຈະຫາຄຳໃດມາປຽບເປີຍເນາະ. ງາມຂຶ້ນວ່າຊັ້ນຊະເນາະ. ແຕ່ກີ້ກະ ງາມ ງາມ ແຕ່ກີ້ກະງາມອີກແບບໜຶ່ງ ບໍ່ວ່າບໍ່ງາມ ແຕ່ກີ້ງາມອີກແບບໜຶ່ງ ແຕ່ກະອາຍາມາພັດທະນາຕື່ມກໍງາມຂຶ້ນເນາະ ຕາມຍຸກຕາມສະໄໝ. ຄືຊຸມື້ນີ້ກໍເຮົາຊິຍັງຊິຢູ່ແບບເກົ່ານັ້ນກໍບໍ່ໄດ້ເນາະ ຕ້ອງພັດທະນາໄປເລື້ອຍເນາະ. ບາງຢ່າງກໍປ່ຽນແປງ ບາງຢ່າງກໍຍັງບໍ່ປ່ຽນເນາະ. ແມ່ນ. ໂອ້ ຫົວອັນອີ່ຫຍັງກໍ ສາດນ້ຳບໍ່ນີ້ ເຂົາເອີ້ນຫຍັງກໍ ນີ້ ສະປຣິງເກີ. ໂອ້ ຫົດຫຍ້າແມ່ນບໍ່? ໂອ້ ອັນນີ້ເຮັດເອງບໍ່ ຫຼືຈັ່ງໃດນີ້? ບໍ່ແລ້ວ ນີ້ແຫຼະ ນີ້ໄອເດຍໂຕນີ້ແຫຼະນີ້. ບໍ່ ໂຕ ຄືວ່າຊິ ສະປຣິງເກີແລ້ວ. ອໍ ຊິຫົດບ່ອນໃດກໍຄືໄປຕັ້ງໝ່ອງຫັ້ນເລີຍເນາະ. ອໍ ເບິ່ງດູຜູ້ ໄອເດຍເພິ່ນບໍ່ທຳມະດາເລີຍ. ເພາະວ່າແຕ່ເກົ່າວ່າຕອກຫຼັກ ມັນລະຕອກຍາກ. ເຈາະເຫຼັກຈັ່ງຊີ້ກໍມັດໃສ່ແລ້ວກໍ ຄັນເຮົາຊິຝັງຫຼັກ ຍາມມີງານພັດຍາກຢູ່ເນາະ. ແມ່ນລະ ຍາກ ອັນນີ້ໄປຕະຍົກ ເຮົາຍ້າຍໄປກໍຍົກ. ບັດຍາມມີງານນີ້ ເວລາເຂົາມາຂາຍເຄື່ອງຂາຍຂອງນີ້ ມັກເຂົ້າມາຕັ້ງໃນວັດເລີຍບໍ່ ຫຼືວ່າຕັ້ງຢູ່ນອກ? ບໍ່ໄດ້ເຂົ້າວັດ. ອໍ ດີແລ້ວ ບ້ານເຮົາເຂົາບໍ່ຕັ້ງຢູ່ໃນວັດ. ຄັນຕັ້ງໃນວັດນີ້ເຮັດໃຫ້ແບບວ່າ ໜຶ່ງ ມັນຮົກເນາະ ຫຍັງໆເຂົາກິນແລ້ວເຂົາຖິ້ມໃສ່ນີ້. ແມ່ນແຫຼະ ມັນຮົກ. ບັດນີ້ໃຫ້ເຂົາຕັ້ງຢູ່ນອກເລີຍ ບາດດຽວຈົບ. ທີ່ນີ້ກໍມີແຕ່ຄົນເຂົາມາທຳບຸນທຳຫຍັງເນາະ ບ້ານເຮົາວ່າຊັ້ນແຫຼະ. ເຮົາເຂົ້າມາວັດ ກັບໜຶ່ງມາກັນ ມັນບໍ່ສະອາດ ໄມ້ຈະເປັນນະ. ແມ່ນ ຈັກຢ່າງວ່າຊິຢຽບແລ້ວ ຄືວ່າຊິໄດ້ນີ້ຜູ້ ກະດູກກໍມີນີ້. ໄມ້ຈະເປັນ ອັນນີ້ບັກ ມາຍາວດອກ ຄາບເຂົ້າມານີ້. ແມ່ນ ບັກເຕົ້າ. ໂອ້ ຄັນແບບວ່າມີໝ່ອງເກັບ ແຕ່ວ່າເກັບບໍ່ໃຫ້ແບບມີໃບນີ້ ໂອ້ ຄັກເລີຍເນາະ. ມັນລົມ ແຕ່ເກົ່າກໍກ້ຽງຢູ່ ມັນລົມແລ້ວ ມັນລົມແລ້ວເລີຍ ລົມພັດໃບໄມ້ມານະ. ເດີ່ນຫຍ້າຍາມແລງ ໂອ້ ພີ່ນ້ອງ ໂອ້ ຫຍ້າຝາບ ບໍ່ຢາກຫຼົບເລີຍ. ບັນຍາກາດ ນີ້ຄືບັນຍາກາດຍາມແລງ. ງາມຢູ່ບໍ່ຫຍ້າ ເຈົ້າຄັບ. ແມ່ນ ງາມ ງາມ ງາມ. ເຮົາເບິ່ງແລ້ວເຢັນ ເດີ່ນຫຍ້າ ແບບສະອາດ ແຄ່ວ່າບໍ່ມີຂີ້ເຫຍື້ອແດ່ໜ້ອຍໜຶ່ງເດ້. ອັນນີ້ຊ່ວງນີ້ລົມພັດເນາະ ມັນກໍເຮັດໃຫ້ໃບໄມ້ໃບຫຍັງມັນກໍມາລວມກັນໝ່ອງນີ້ເນາະ. ຄັນຊິເກັບສູ່ຍາມກໍເປັນໄປບໍ່ໄດ້ເນາະ. ແຕ່ເຊົ້າສະໜາປັດ ກາງເວັນລົມພັດມາເດ້. ນາ ເລົ່າໃຫ້ຟັງນາ ອັນສິນນີ້ນາ ເປັນຈັ່ງໃດເນາະ ສິນ ປະຫວັດຄວາມເປັນມາຂອງສິນນີ້. ສິນກໍທຸກໆວັດກໍເກືອບຢາກມີທຸກວັດພຸ້ນແຫຼະ. ແມ່ນ. ອັນນັ້ນກໍເປັນສະຖານທີ່ທີ່ວ່າ ໜຶ່ງມາກໍເຮົາເຮັດກິດຈະກຳທາງສາສະໜານະ. ຄູບາອາຈານເພິ່ນພາເຮັດເນາະ ຍົກຕົວຢ່າງວ່າ ເປັນບ່ອນບວດຄູບາອາຈານບໍ່ ແບບຊີ້ນະ ລົງໂພບໍ່ ແບບຊີ້ນະ. ໂດຍ. ທຳກິດຈະວັດຂອງພະສົງນະ. ໂດຍ. ໄຫວ້ພະສວດມົນຕ່າງໆ ກິນກັນນັ້ນນະ. ຄັນວັດໃດທີ່ມີສິນກໍຖືວ່າສົມບູນ. ໂດຍ. ຄັນວ່າຍັງບໍ່ທັນມີສິນກໍຖືວ່າຍັງບໍ່ທັນສົມບູນປານໃດວັດນະ. ໂອ້. ສະນັ້ນນະ ສິນນີ້ສຳຄັນຕໍ່ວັດ ແຕ່ລະວັດ ແຕ່ລະວັດຕ້ອງມີສິນ. ສິມບ້ານເຮົານີ້ຄືວ່າສິມເກົ່າແຮງເລີຍເນາະ ສິມເກົ່າບ້ານເຮົານີ້. ຊິວ່າເກົ່າບໍ່ ກະເກົ່າຢູ່ ປະມານ 60 70 ກວ່າປີພຸ້ນແຫຼະ. ອໍ 70 ກວ່າປີ. ແມ່ນແຫຼະ. ແຕ່ເບິ່ງຈາກປະຕູນີ້ແກະໄມ້ສະຫຼັກມາຢ່າງງາມເລີຍເນາະ ຫຼືວ່າເຮັດໃໝ່ ຫຼືວ່າເກົ່າ? ເຮັດໃໝ່ ປີ 2003. ໂອ້ ກໍຖືວ່າເກົ່າເຕີບເນາະ ແຕ່ຂ້ານ້ອຍຍັງນ້ອຍ. 2003 ເພາະວ່າເຮັດຊິມນັ້ນ ເພາະວ່າບູລະນະໃໝ່ເດ້. ໂດຍ. ຫຼັງຄາແຕ່ເກົ່າມັນມຸງແປ້ນເດ້. ໂດຍ. ໂອ້ ຊຸມື້ມາປ່ຽນເປັນກະເບື້ອງເນາະ. ເອີ ບັດນີ້ມາມຸງດິນຂໍ ຕອນເປັນມຸງແປ້ນໄດ້ແຕ່ເກົ່າເດ້. ແມ່ນໆໆ. ອັນນີ້ມາບູລະນະປີ 2000 ໄດ້. ແມ່ນ. ປີ 2000 ບູລະນະຫຼັງຊິມ. ອໍ ແຕ່ບັນຍາກາດງາມເລີຍພີ່ນ້ອງເອີຍ. ບັນຍາກາດສຸດຍອດເລີຍ. ປີ 2003 ອໍ 2003 2004 ກໍມາເຮັດ. ເບິ່ງ ອັນນີ້ຄືກຸຕິເນາະ. ເອີ ຕົວນີ້ກຸຕິ. ກຸຕິນີ້ບູລະນະ 2006 ນີ້. ແຕ່ກີ້ນະເປັນໄມ້ມັນເນາະ ກຸຕິນີ້ເປັນໄມ້ໝົດທັງຫຼັງເນາະ. ບາດນີ້ມາກໍ່ພື້ນ ແລ້ວກະມາຕໍ່ເຕີມຕົວນີ້ອອກມາເນາະ. 2006 ນີ້. ເອີ ນີ້ 2006 ມາຂຽນ ມີຂຽນໄວ້ຢ່າງດີເນາະ. ວັນທີ 28 ເດືອນ 11 ເນາະ. ແມ່ນແຫຼະ 2006 ປີ 2006. ອໍ ສຳເລັດນະ 2007. ໂອ້ ສຳເລັດ 2007 ເນາະ. ປີນີ້ປີໜຶ່ງ. ເດີ ເຫັນບໍ່ພີ່ນ້ອງ ນີ້ ເອີ ປະມານນີ້ເນາະ ຕິດໄວ້ຮຽບຮ້ອຍວ່າສ້າງເສັດຈັກປີຈັກປີເນາະ. ຕົວນີ້ກໍຊິມີທີ່ເນາະ ຂຽນບອກຕົວນີ້ເນາະ ສິນ ຂຽນບອກຢູ່ ແຕ່ວ່າຊິລຶບແລ້ວເນາະ. ແມ່ນແຫຼະ ເຂົາຂີດ. ຂະໜາດວ່າແຕ່ກ່ອນນະມີຮູບມີລາຍຫຼາຍເນາະ ດຽວນີ້ກໍເຫັນພາງໆນະພີ່ນ້ອງ. ແຕ່ເກົ່າເປັນຮູບແຕ້ມ ບາດນີ້ມັນກໍຕາກແດດຕາກຫຍັງກໍລຶບໄປນຳ. ຜູ້ໃດເປັນຊ່າງແຕ້ມແຕ່ກີ້ເນາະ? ຊ່າງເກົ່າບໍ່ ຊ່າງມາແຕ່ເມືອງບໍ່ ຫຼືໃດ ຫຼືວ່າ ແມ່ນ ຄົນໃນບ້ານເຮົາເອງ? ບໍ່ແມ່ນບ້ານເຮົາ ຊ່າງມາແຕ່ເມືອງພຸ້ນແຫຼະ. ແຕ່ວ່າອັນນີ້ ໄດ້ຊ່າງແຕ້ມແຕ່ກີ້. ແມ່ນໆ ແຕ່ວ່າອັນນີ້ຄືແບບຝີມືອາຍາເອງແນ່ນອນນີ້ ແມ່ນ ກັບຊ່າງເນາະທີ່ມາຊ່ອຍກັນ. ແມ່ນ. ຄືວ່າ ເຫັນບໍ່ຮູບ ເຫັນບໍ່ຮູບອັນ ເຫັນບໍ່ຮູບປັ້ນນະ? ຮູບປັ້ນຢູ່ເທິງນີ້ບໍ່? ນີ້ນະ ນີ້ ເຫັນບໍ່ນີ້? ໂອ້ ນີ້ບໍ່? ນີ້ຮູບປັ້ນ. ໂອ້ ເບິ່ງນັ້ນ ເຫັນບໍ່? ເບິ່ງນີ້ ເບິ່ງ ເບິ່ງ ຄວາມໝາຍມັນ ຕົວນັ້ນເຫັນບໍ່? ໂອ້ ຈະຮູບຫຍັງເຈົ້າວ່າ? ອັນນີ້ຍັກບໍ່ນີ້? ໂອ້ ຍັກກັບສິນໄຊ. ຍັກກັບສິນໄຊ. ໂອ້ ນີ້ຄືປັ້ນເອົາເອງເລີຍເນາະ. ນີ້ນະ ອໍ ຕົວສິນໄຊ ຍັກຖືກະບອງ ສິນໄຊຖືທະນູນີ້. ອັນນີ້ຍັງບໍ່ໄດ້ລົງສີແມ່ນບໍ່? ຍັງ. ໂອ້ ຍັງຊິລົງສີແມ່ນບໍ່? ແມ່ນແຫຼະ. ໂອ້ ຄືຍັງບໍ່ສຳເລັດເດ້ ຍັງບໍ່ສຳເລັດປານໃດເນາະ. ແມ່ນແຫຼະ. ໂອ້ ນີ້ຮູ້ຄວາມໝາຍຢູ່ບໍ່? ຄວາມໝາຍສິນໄຊເດ້ ສິນໄຊໄປເອົາອາຫານເດ້ກັບຄືນມາເນາະ. ໂອ້ ຕໍ່ສູ້ກັນ ໝໍຍັກວ່າ ແນ່ຈິງຢ່າມາແມ້ ຄັນແນ່ຈິງວ່າ ສິນໄຊມີແຕ່ທະນູນະ. ຕໍ່ສູ້ກັນລະຫວ່າງ ໂດຍ ຍັກກັບສິນໄຊນະ ເອົາງ່າຍ ຄວາມດີກັບຄວາມຊົ່ວຕໍ່ສູ້ກັນຫັ້ນນະ. ໂອ້ ຄັນວ່າແທ້ກໍໄດ້ ຄວາມດີຄວາມຊົ່ວ. ເບິ່ງລວດລາຍເພິ່ນເຮັດເນາະ ນີ້ຄືຝີມືຂອງອາຍາເນາະ ຄືວ່າເພິ່ນອອກຄວາມຄິດເອງ ນ້ອມໆນີ້. ໂອ້ ເຂົາຂຶ້ນທາງປະຕູເດ້ ກໍນົບສະບາຍດີ ເຂົ້າໄປສາລາເຮົາກໍໄດ້. ໂອ້ ທັກທາຍສະບາຍດີນະ. ໂດຍໆ ເຫັນບໍ່ ທັງຜູ້ຍິງຜູ້ຊາຍ ເອີ້ນການສະແດງເຖິງການຕ້ອນຮັບ. ໂອ້ ເອີ ຂຶ້ນສູ່ຫໍແຈ້ງເດ້. ແມ່ນໆ ສາລາໂຮງທຳ ບ່ອນຕັກນ້ຳທຳບຸນກໍນົບແລ້ວສະບາຍດີຂຶ້ນມາ. ໂອ້ ຮີດລາວເຮົາເດ້ ຄົນລາວເຮົາເນາະ. ແມ່ນໆ ໆ ສາສະໜາ ຕົວນີ້ຫັ້ນ ຫະນຸມານໄດ໋ນີ້. ໂອ້ ຫະນຸມານກັບທົດສະກັນນີ້. ໂອ້ ເຫັນບໍ່? ແມ່ນໆໆ 10 ແຂນກັບສີ່ແຂນນີ້. ອັນນີ້ວາດມືເອົາເອງເລີຍບໍ່? ອັນນີ້ວາດປັ້ນເອົາເອງເລີຍແມ່ນບໍ່? ແມ່ນ ປັ້ນເອງ. ອໍ ໂຕ ອັນນີ້ຍັງບໍ່ໄດ້ລົງສີແລ້ວເນາະ. ແມ່ນ ຍັງບໍ່ທັນລົງສີ. ຕົວນີ້ 10 ແຂນ. ອໍ ໂຕ ຖ້າສົມທຽບວ່າຄວາມດີກັບຄວາມຊົ່ວນີ້ ເຖິງຊິມີຄວາມຊົ່ວ ເຖິງຊິມີ 10 ແຂນ ແຕ່ຊິຕໍ່ສູ້ກັບຄວາມດີໄດ້ບໍ່ລະ? ອໍ ຄວາມດີນີ້ ເຖິງຊິບໍ່ມີຫຼາຍແຂນກໍຕາມ ຕໍ່ສູ້ກັບຄວາມຊົ່ວນະ ຄວາມຊົ່ວທີ່ມີ 10 ແຂນ 20 ແຂນກໍລອງເບິ່ງ ເຂົາບໍ່ໄດ້ຊິເກັ່ງກັນນະ. ໂດຍ ຍາກຢູ່ເດ້. ໂອ້ ເລື່ອງພະລັກພະລາມອັນນີ້. ໂອ້ ດຽວນີ້ມີລຳໂພງຕິດສ່ຳໂຮງພາບພະຍົນເລີຍເນາະ ແບບຊາວສຽງເນາະ ກະວ່າໄດ໋ ຄືເຄີຍເຫັນໂຮງພາບພະຍົນເຂົາຊິຕິດຈັ່ງຊີ້ ເຂົາຊິຕິດໄວ້ປະມານນີ້ ນີ້ ບັດນີ້ເວລາຄົນທີ່ເຂົ້າມາໃນງານ ບັດນີ້ເວລາເຮົາເວົ້າຫຍັງໄປປຸບ ສຽງມັນຊິຄົມຊັດເນາະ. ໂອ້ ອັນນີ້ຄືຄວາມຄິດອາຍາເອງບໍ່ນີ້? ແມ່ນແຫຼະ. ໂອ້ ສຸດຍອດເນາະ. ເອີ ເຮົາກໍໃສ່ມັນ ວັນສິນວັນພະເດ້ ຕັກນ້ຳທຳບຸນກັນ. ອັນນີ້ເຂົາເອີ້ນຫຍັງກໍ ເຂົາເອີ້ນຫໍທຳ ຫໍທຳມະ. ອໍ ຫໍທຳມາດ ຫໍທຳມາດ. ແມ່ນແຫຼະ. ອໍ ທີ່ເພິ່ນຂຶ້ນໄປອັນນັ້ນເນາະ ເຂົາເອີ້ນຂຶ້ນໄປຫຍັງ ຂຶ້ນໄປເທດ. ເອີ ເທດບັນຍາຍທຳຕ່າງໆ ເທດພະວິເທດ. ຈົນຕົກໃຈ ຄູປັນ ປໍໂຕ ແມ່ນ. ໂອ້ ແນມມາເພິ່ນຊິຄືເດ້ ໂຕ. ຍາກາດພີ່ນ້ອງເອີຍ. ປັນຍາທານຸການພຸດທະວົງ. ຮູບປັນຍາທານຸການເນາະ. ປັນຍາທານຸການພຸດທະວົງ ອະດີດເຈົ້າອະທິການວັດອົງກ່ອນເດ້. ໂດຍ ຫຼືວ່າຫຍັງອີກເນາະ? ສຸວັນນະ. ອາຍາສຸວັນນະເນາະ. ໂອ້ ຖ້າວ່າອາຍຸຂຶ້ນປະມານ 40-60 ນີ້ກໍເອີ້ນຍາທ່ານເນາະ. ຄັນວ່າອາຍຸປະມານສ່ຳນີ້ກໍເອີ້ນຍານ້ອຍເນາະ. ຍາຄູກໍໄດ້ ຍາຄູກໍໄດ້ເນາະ. ໂອ້ ບາງເທື່ອຂ້ານ້ອຍນີ້ກໍເອີ້ນແທບບໍ່ຖືກເລີຍ ຄືຂ້ານ້ອຍນີ້ໄປຢູ່ກຸງເທບຫຼາຍ ຢູ່ຕັ້ງແຕ່ນ້ອຍຈົນວ່າຫຼົງ. ສ່ວນຫຼາຍໄທເພິ່ນກໍເອີ້ນພະຄູ. ພະຄູ ເຈົ້າຄຸນ ຫຼວງພີ່ ຫຼວງພີ່ ຄືເຄີຍເຫັນຫັ້ນນະ ຄື ແຕ່ບັດນີ້ມາ ພະອາຈານ ບ້ານເຮົາເອີ້ນສ່ວນຫຼາຍພະອາຈານ. ພໍມາບ້ານເຮົາບັດນີ້ ເອີ້ນນຳກໍບໍ່ຢາກຖືກໄດ໋ ແບບວ່າເຮັດຫຍັງກໍບໍ່ຖືກ ເພາະວ່າໄປຕັ້ງແຕ່ນ້ອຍໆ ໄປຕັ້ງແຕ່ 7 ປີ. ຍັງຊິມີອັນແຂນນາງອີກໄດ໋ນີ້. ໂອ້ ມີແຂນນາງອີກບໍ່? ໃນເສົານີ້ເດ້ ໃນເສົານີ້. ໂດຍ ໂດຍ ໂດຍ. ໂອ້ ອໍ ກາງຄືນນີ້ເນາະ ບ້ານເຮົາ ຂະໜາດວ່າຍັງບໍ່ແລ້ວ ຄັນແລ້ວຢູ່ສ່ຳໃດເນາະ. ຄັນແລ້ວຈະໄດ້ຊິມາຖ່າຍຕໍ່ໃຫ້ເບິ່ງເນາະພີ່ນ້ອງ. ເປີດໄຟແດ່ ເປີດໄຟແດ່ ຕາລາງຮະ. ອໍ ນີ້ຄືຍາມແລງນະພີ່ນ້ອງ. ມາຂໍຖ່າຍຈັກມື້ ຊິລົງໄປຖ່າຍອັນບຶງປະຈຳບ້ານໂພນມ່ວງເນາະ. ບຶງນີ້ກໍຄືເລື່ອງ ໄດ້ຍິນເລື່ອງເຂົາເລົ່າມາວ່າຈັ່ງໃດເນາະ ອາຍານ້ອຍ ແບບວ່າເປັນບ້ານເກົ່າແມ່ນບໍ່? ເປັນບ້ານ ບ້ານເກົ່າເນາະ. ແຕ່ກີ້ປະຊາຊົນເຮົາກໍແມ່ນອາໄສຢູ່ໝ່ອງຫັ້ນເນາະ ແຕ່ວ່າດ້ວຍຄວາມທີ່ວ່າຢູ່ດີໆ ບ້ານເກົ່າມັນລົ້ມເດ້. ໂອ້ ຢູ່ດີໆມັນລົ້ມເນາະ. ນັ້ນແຫຼະ. ມື້ນີ້ກໍເລີຍຍ້າຍຂຶ້ນມາຢູ່ເທິງນີ້ເນາະ ຍ້າຍບ້ານມາຢູ່ເທິງນີ້. ແຕ່ກີ້ເປັນບ້ານເກົ່າເນາະ. ຈັ່ງໃດດຽວຊິໄປຖ່າຍຮູບໃຫ້ເບິ່ງເດີພີ່ນ້ອງ. ຈັ່ງໃດກໍຂໍຈົບຄລິບພຽງເທົ່ານີ້ເນາະ. ໂອເຄ. ຂອບໃຈຫຼາຍໆເດີ ຍານ້ອຍເດີ ທີ່ວ່າມາ ເຂົ້າໄປກົດໄລຕິ ກົດຕິດຕາມເດີ. ໂດຍ ເຂົ້າໄປກົດໄລຕິດຕາມເດີນີ້. ຊ່ອງສົມສະໜຸກ. ໂດຍ ຊ່ອງສົມສະໜຸກ. ຊ່ອງຍານ້ອຍເດ້ ຊ່ອງຫຍັງເນາະ? ຢູ່ທົ່ງຢູ່ທາມ ຢູ່ທົ່ງຢູ່ທາມເນາະ ຄືພາສາລາວເນາະ ຢູ່ທົ່ງຢູ່ທາມ. ຢູ່ທົ່ງຢູ່ທາມ ເພາະວ່າບ້ານເຮົາ ບ້ານທົ່ງບ້ານທາມເດ້. ແມ່ນ. ແມ່ນບ້ານປ່າບ້ານດົງ ແລະ ບ້ານທົ່ງບ້ານທາມ ບ້ານເຮົາ. ໂດຍ ບັນຍາກາດ ຢູ່ວັດຢູ່ວາເຈົ້າ. ໂດຍ.